ຊຶ່ງວ່າອັນຟາຂອງເຮົາເທົ່າກັບ 60 ອົງສາ ແທນຄ່າໃສ່ສູດຈະໄດ້ເລກເທົ່າກັບຫ້າຮູບ ມັນຈະເກີດຢູ່ຫ້າຮູບ. ເຮົາມາເບິ່ງວິທີການສ້າງແຕ້ມ. ນີ້ແມ່ນແວ່ນພຽງຕົວທີໜຶ່ງ ແລະ ນີ້ແມ່ນແວ່ນພຽງຕົວທີສອງ ປະກອບກັນເປັນມຸມ 60 ອົງສາ ແລະ ເມັດວັດຖຸ A ນີ້ວາງຢູ່ໜ້າແວ່ນ. ເວລານີ້ເມັດວັດຖຸ A ນີ້ມາກະທົບໃສ່ແວ່ນພຽງຕົວທີໜຶ່ງນີ້ຈະໄດ້ຮູບຢູ່ຫຼັງ A ກໍຄື A1 ເຊິ່ງວ່າໄລຍະວັດຖຸເທົ່າກັບໄລຍະຮູບ. ບາດນີ້ຮູບຕົວນີ້ຈະກາຍເປັນວັດຖຸໃຫ້ແກ່ແວ່ນຕົວທີສອງ ມັນມາກະທົບໃສ່ແວ່ນຕົວທີສອງ ຈະໄດ້ຮູບຢູ່ຫຼັງແວ່ນຕົວທີສອງ ກໍຄື A1 ຂີດ. ບາດນີ້ເມັດວັດຖຸຕົວນີ້ໄປກະທົບໃສ່ແວ່ນຕົວທີສອງ ຈະໄດ້ຮູບຢູ່ຫຼັງແວ່ນຕົວທີສອງ ກໍຄື A2 ເຊິ່ງວ່າໄລຍະວັດຖຸເທົ່າກັບໄລຍະຮູບ. ບາດນີ້ເມັດວັດຖຸຕົວນີ້ ຮູບຕົວນີ້ຈະກາຍເປັນວັດຖຸໃຫ້ແກ່ແວ່ນຕົວທີໜຶ່ງ ເມື່ອມັນມາກະທົບໃສ່ແວ່ນຕົວທີໜຶ່ງ ຈະໄດ້ຮູບ A2 ຂີດຢູ່ຫຼັງແວ່ນຕົວທີໜຶ່ງ. ມັນ